ພາມາເຮັດຂອງກິນເນາະ ມື້ນີ້ເນາະ. ຖືວ່າຊື້ຊີ້ນໝູມາປະມານໂລໜຶ່ງເນາະ, ແຕ່ວ່າເຮົາເຮັດບໍ່ເບິດດອກເນາະ. ຂົ້ວຊີ້ນໝູໃສ່ຜັກເນາະ, ໃສ່ຜັກຕຳນິນ. ມາເບິ່ງກັນເລີຍ. ຫຼັງຈາກທີ່ເຮົາເກັບຜັກມາແລ້ວ ເຮົາກະນຳເອົາມາລ້າງ ມາທຳຄວາມສະອາດເນາະ. ແຊ່ນ້ຳເກືອປະໄວ້ເນາະ ເພື່ອໃຫ້ຜັກສະອາດ ປອດສານພິດ ທີ່ເຮົາຈະນຳມາຂົ້ວກະນີ້ເນາະ, ສ່ຳນີ້ແຫຼະເນາະ. ເອົາມາລ້າງຊີ້ນອີກເນາະ, ເອົາຊີ້ນມາຊອຍເປັນຕອນເນາະ, ຕອນນ້ອຍໆ ສ່ຳ ໃສ່ຂີງນຳເນາະ, ສັບໃຫ້ມັນລະອຽດ. ໃບຂີ້ຫູດ ໃສ່ເກືອ ແປ້ງນົວ ນ້ຳມັນພືດ. ໃສ່ຜັກລົງໄປ. ສຸກແລ້ວເນາະ ຜັກເນາະ, ເອົາມາໃສ່ເຄື່ອງຫອມ. ຫອມອີ່ຫຼີ. ລອງຊີມກ່ອນ ລົດຊາດເປັນແນວໃດ. ສຸດຍອດ ແຊບຫຼາຍ. ໜ້າຕາຂອງກິນພ້ອມເສີບ. ແຊບບໍ່? ແຊບ. ແຊບແຮງບໍ່?